ສະບາຍດີພໍ່ແມ່ພີ່ນ້ອງ ຕອນນີ້ເດີນທາງຂຶ້ນມາຮອດໝູ່ບ້ານໜຶ່ງເນາະ ຢູ່ຈອມພູແບບນີ້ເລີຍ ເປັນໝູ່ບ້ານທີ່ຢູ່ຈອມພູ ແຕ່ວ່າກວ້າງໃຫຍ່ ແລ້ວກໍຈະເລີນເນາະ. ຕັ້ງແຕ່ເດີນທາງມາ ໝູ່ບ້ານນີ້ເປັນໝູ່ບ້ານແລກເລີຍທີ່ວ່າຢູ່ດອຍແລ້ວຈະເລີນແບບນີ້ນະ ເສັ້ນທາງລົດກໍດີ ມາຮອດມາເຖິງເນາະ ຍາມຝົນກໍສາມາດມາໄດ້ສະບາຍ ມີສັນຍານມືຖື ມີໄຟຟ້າ. ຊາວບ້ານຢູ່ນີ້ຕ້ອງບອກເລີຍວ່າ ເຮັດການກະເສດ ປູກພືດ ລ້ຽງສັດ ຂາຍເນາະ. ເບິ່ງເຮືອນທຳມະດາຢູ່ ແຕ່ວ່າຄ່ອນຂ້າງທີ່ຈະມີຖານະມາເນາະ ສາມາດຊື້ລົດໃຫຍ່ພຸ້ນນະ. ເຂົາເຈົ້າຈະມີເງິນຫຼາຍໄດ໋ຢູ່ນີ້ນະ ເພາະວ່າເຮັດການກະເສດ ປູກສາລີ ປູກເຂົ້າເນາະ ການຊື້ຂາຍນີ້ຫຼາຍ. ເບິ່ງແຕ່ລະຄອບຄົວນີ້ເກືອບວ່າມີລົດໃຫຍ່ໝົດເນາະ ມີລົດຟອດ ລົດຕ່າງເຄື່ອງ ລົດລີໂວ ປະເພດນີ້ເນາະ. ຕອນນີ້ກໍເອົາລົດຂຶ້ນມາຈອດໄວ້ຢູ່ຮ້ານນີ້ເນາະ. ຕອນນີ້ຂີ່ລົດຂຶ້ນມາຮອດດ້ານເທິງຂອງໝູ່ບ້ານເນາະ. ໂອ້ ໝູ່ບ້ານນີ້ກວ້າງແລ້ວກໍໃຫຍ່ເນາະ. ສ່ວນວ່າບ່າວຫຼັງຂີ່ລົດຜ່ານມາເມື່ອກີ້ກໍເຫັນລະຫວ່າງທາງກໍຊາວບ້ານເປີດຮ້ານຂາຍເຄື່ອງນີ້ຫຼາຍເນາະ ຢູ່ບ້ານນີ້ນະ. ເພິ່ນມີ 400 ປາຍຄອບຄົວນີ້ ມີ 400 ປາຍຄອບຄົວ. ອໍ ເຂົາເຈົ້າຍ້າຍມາໃໝ່ເນາະ ບໍ່ໄດ້ມາ 3 ປີປາຍ ມາບ້ານກວ້າງເນາະ ດຽວນີ້ເນາະ. ໂອ້ ດຽວຈະພາຍ່າງເລາະເບິ່ງເນາະ ເພາະວ່າບ່າວຫຼັງບໍ່ໄດ້ມາບ້ານນີ້ 3 ປີແລ້ວ. ມາປີນີ້ນີ້ ໂອ້ ກວ້າງຂະໜາດໝູ່ບ້ານນີ້ນະ. ນີ້ຊາວບ້ານເພິ່ນກຳລັງໄປລ້ຽງແບ້ເນາະ. ເບິ່ງເຮືອນຫຼັງນັ້ນນີ້ ໂອ້ ງາມຂະໜາດນະ ຢູ່ຈອມພູຈອມຜາແບບນີ້ນະ ແຕ່ວ່າເປັນເຮືອນກໍ່ເຮືອນຫຍັງເນາະ ເພາະວ່າເສັ້ນທາງດີແລ້ວ ເຂົາເຈົ້າຂົນສົ່ງເອົາປູນເອົາຊາຍມາແປງເຮືອນກໍສະດວກສະບາຍເນາະ ເອົາເຄື່ອງວັດສະດຸກໍ່ສ້າງມານະ. ຕອນນີ້ກໍເປັນບັນຍາກາດຕອນແລງເນາະ. ໂອ້ ຝົນເລີ່ມຕົກມາໜ້ອຍໜຶ່ງລະ. ປ້າ ໃຫຍ່ເນາະ. ດຽວຈະໃຫ້ເບິ່ງບັນຍາກາດລອບໆເນາະ. ເປັນໄຮ່ເຂົ້າ ບໍ່ແມ່ນໄຮ່ເຂົ້າ ເປັນທົ່ງນາ ແລ້ວກະສວນກ້ວຍ ສວນສາລີເນາະ. ສຸດລູກຫູລູກຕາເລີຍພຸ້ນ ຈົນສຸດໜ່ວຍພູໃນພຸ້ນນະ ເຂົາເຈົ້າປູກພືດລ້ຽງສັດຢູ່ນີ້ນະ. ເຮັດໄຮ່ສາລີທີ່ສຸດ ຫຼາຍທີ່ສຸດເນາະຢູ່ນີ້ນະ. ພຸ້ນກະຊາວບ້ານກຳລັງຂີ່ລົດຊິງກັບບ້ານເນາະ. ບໍ່ໄດ້ມາ 3 ປີແລ້ວບ້ານນີ້ນະ. ຢູ່ບ້ານນີ້ກະຈະມີຊົນເຜົ່າກຶມຸ ແລ້ວກະຊົນເຜົ່າມົ້ງເນາະ ທີ່ວ່າມາດຳລົງຊີວິດຢູ່ນຳກັນຢູ່ນີ້. ປົກກະຕິສ່ວນຫຼາຍຖ້າວ່າໄປດອຍ ຖ້າວ່າມີຊົນເຜົ່າມົ້ງກະຈະມີແຕ່ຊົນເຜົ່າມົ້ງ ຫຼືວ່າໄປບ້ານຊົນເຜົ່າກຶມຸກະຈະມີຊົນເຜົ່າກຶມຸເນາະ. ແຕ່ວ່າບ້ານນີ້ເຂົາເຈົ້າຈະຢູ່ລວມກັນນະ ມີຊົນເຜົ່າມົ້ງແດ່ ແລ້ວກະຊົນເຜົ່າກຶມຸແດ່. ຊົນເຜົ່າລາວລຸ່ມກໍໜ້າຈະມີໜ້ອຍໜຶ່ງບໍ່ນໍ ບ່າວຫຼັງກໍບໍ່ແນ່ໃຈເດ້. ເພາະວ່າຢູ່ປະເທດລາວທາງເໜືອນີ້ກໍ ປ້າດ ມີຫຼາກຫຼາຍຊົນເຜົ່າເນາະ ປະເທດລາວນີ້. ແຕ່ລະຊົນເຜົ່າກໍຈະມີຮີດຄອງວັດທະນະທຳ ພາສາ ສຳນຽງສຽງປາກຈະແຕກຕ່າງກັນໄປນະ ບໍ່ຄືກັນ. ບັນຍາກາດຍາມແລງເນາະ ພໍ່ແມ່ພີ່ນ້ອງ. ປ້າດ ຊາວບ້ານເພິ່ນກໍເປ້ຢາງເນາະ ເປ້ຢາງບໍ່ນັ້ນ ເປ້ເຄື່ອງເປ້ຂອງເນາະ. ອັນນີ້ກໍແມ່ນບັນຍາກາດຍາມແລງ ຊາວບ້ານກຳລັງລຸກມາແຕ່ໄຮ່ແຕ່ສວນເນາະ. ຢູ່ດອຍນີ້ ຖ້າວ່າເປັນຕອນ 4 ໂມງແລງ 5 ໂມງແລງນີ້ ຊາວບ້ານກໍຈະເລີ່ມຍ່າງກັບເນາະ ເປ້ເຄື່ອງເປ້ຂອງ ລຸກມາແຕ່ໄຮ່ແຕ່ສວນພຸ້ນນະ. ປ້າ ວິວງາມຂະໜາດບ້ານນີ້ນະ. ມາເບິ່ງບ່ອນນີ້ ເປັນທາງຫຼິ້ນເນາະ ພີ່ນ້ອງ. ປ້າດ ມີນ້ຳໃຊ້ຕະຫຼອດບ່ອນນີ້ນະ ເຂົາເຈົ້າປ່ອຍຖິ້ມແບບນີ້ເນາະ ບໍ່ໄດ້ເສຍເງິນເລີຍ ເພາະວ່ານ້ຳນີ້ໄຫຼມາແຕ່ເທິງພູພຸ້ນນະ. ເຂົາເຈົ້າກໍຈະແຕ່ງເປັນທາງຫຼິ້ນແບບນີ້ເນາະ. ເຮືອນຂອງພີ່ນ້ອງຊົນເຜົ່າມົ້ງກໍຈະເປັນລັກສະນະແບບນີ້ເນາະ. ໂອ້ ໜ້າບ້ານນີ້ກວ້າງງາມຂະໜາດ ຊົມວິວໄດ້ບັນຍາກາດເນາະ. ຢູ່ຕໍ່ໜ້າເຮືອນກໍຈະມີນ້ຳແບບນີ້ເລີຍ ອາບນ້ຳ ຊັກເຄື່ອງ ລ້າງຜັກເນາະ. ຢູ່ນີ້ສະບາຍເນາະ ບັນຍາກາດຕອນເຊົ້ານີ້ ຊົມວິວທາງດ້ານນີ້ພ້ອມ. ປ້າດ ຄັກຂະໜາດ. ໂອ້ ນ້ຳຫາຍໄປແລ້ວ ນ້ຳນີ້. ແຕ່ງມາທາງນີ້ເນາະ ເປັນທາງຫຼິ້ນຕໍ່ມານີ້ ໄປທາງນີ້ພຸ້ນ ມາດ້ານເທິງພຸ້ນ ຈອມພູພຸ້ນຍັງມີບ້ານຄົນຕື່ມເນາະ. ໂອ້ ເຮືອນຫຼັງນີ້ງາມເລີຍ ເຮືອນຊົນເຜົ່າມົ້ງຈະເປັນລັກສະນະແບບນີ້ມາເນາະ. ນີ້ມາເບິ່ງເຮືອນແບບດັ້ງເດີມຫຼັງນີ້ເນາະ. ມຸງດ້ວຍຫຍ້າຄາ. ໂອ້ ງາມຂະໜາດ. ຢູ່ຈອມດອຍເນາະ ເຮືອນເຂົາເຈົ້ານີ້. ສ່ວນຫຼາຍເຮືອນຊົນເຜົ່າມົ້ງເຂົາເຈົ້າຈະແຕ່ງເຮືອນສູ່ພື້ນດິນແບບນີ້ເນາະ ບໍ່ເທພື້ນເຮືອນເລີຍ. ປາໂທ້ ໂທ້ ໂທ້ ຂຽວງາມຂະໜາດ ໃບພູໃນນີ້ນະ. ປາໂທ້ ງົວໃຫຍ່ແທ້ໃຫຍ່ວ່າ. ໂອ້ ມັນຮ້າຍບໍ່? ບໍ່ຮ້າຍຕິ? ຢາກຢ້ານນະ. ບໍ່ຢ້ານເນາະ. ເບິ່ງເຂົາມັນ ປາໂທ້ ໄປໃສມານີ້? ໄປລ້ຽງງົວ. ລ້ຽງງົວເນາະ. ປາ ງົວຂ້ອຍໃຫຍ່ແທ້ໃຫຍ່ວ່າ. ເບິ່ງເນາະ ພໍ່ແມ່ພີ່ນ້ອງ ຄວາມງາມ. ໂອ້ ເຮືອນຢູ່ນີ້ຕິ? ບໍ່ ເຮືອນຢູ່ລຸ່ມ. ຢູ່ລຸ່ມພຸ້ນນະ. ໂອ້ ມາເຕັມແລ້ວ. ໂອ້ ເປັນຕາຢ້ານຂະໜາດ. ຢູ່ໄກໜ້ອຍໜຶ່ງກ່ອນ. ເປັນພາບບັນຍາກາດວິຖີຊີວິດທີ່ຫາເບິ່ງໄດ້ຍາກເນາະ ພໍ່ແມ່ພີ່ນ້ອງ. ບັນຍາກາດຍາມແລງ. ໂທ້ ຊິຂຶ້ນນີ້ບໍ່? ລາວຊິຂຶ້ນມານີ້ບໍ່? ບໍ່ ບໍ່ຂຶ້ນ. ບໍ່ມາຕິ? ອຸ້ຍ ໄປລະ. ເປັນຕາຢ້ານຂະໜາດ. ໂອ້.